ອົາ ສະບາຍດີເນາະທຸກຄົນເນາະ. ໂດຍ ສະບາຍດີ. ມື້ນີ້ກະສາວເຂັມຊິພາເລາະຕະຫຼາດນັດມື້ນີ້. ຕະຫຼາດ ພໍແລ້ວ ພາເລາະເບິ່ງຕະຫຼາດນະ. ໄປ ເຂົາຊິເລີກໄປ ໄປໆ ເຂົາຊິເລີກມື້ນີ້. ໂອ້ ຢ້ານຝົນຕົກອັນນະ. ເປັນຈັ່ງໃດ ນອນມ່ວນຢູ່ບໍ່ມື້ຄືນນີ້? ໂອ້ ນອນຄັກ ຫຼັບອີ່ຫຼີ. ບໍ່? ໂອ້ ຫຼັບ ຫຼັບອີ່ຫຼີບໍ່? ຫຼັບ ມີແຕ່ນອນຊື່ໆນະບໍ່? ກໍນອນຊື່ໆຫັ້ນແຫຼະນະ. ລົດມາແຕ່ພີ້ນະ. ບໍ່? ຢ້ານວ່າເນາະ. ເອີຍ ນະ ນອນຊື່ໆວ່າຕິ? ກໍນອນຊື່ໆຫັ້ນແຫຼະ. ສາວເຂັມກໍຍ່າງບໍ່ຖ້າເລີຍເນາະ. ເອີຍ ລາວພາມານະເອີຍ. ລາວຊິສູງກວ່າເຈົ້າແລ້ວເດ້ ບ່າວສຸກເອີຍ. ຮະ? ລາວສູງກວ່າເຈົ້ານະ. ໂອ້ຍ ກໍເບິ່ງເກີບໂລດນະເອີຍ. ສາວເຂັມພາມາເລາະຕະຫຼາດນັດ. ຄົນຫຼາຍນັ້ນນະ. ຍ່າງວ່າຫຼາຍຕິ ຂ້ອຍຍ່າງນຳບໍ່ທັນ. ຢ້ານຝົນຕົກ. ບໍ່? ໂອ້ ລາວໄປໄວອີ່ຫຼີນະເອີຍ. ເຈົ້າກໍຈູງເອົາແຂນລາວໃຫ້ຍ່າງຊ້າໆແດ່ວ່າຊິ. ໂອ້ ບໍ່ໄດ້ ບໍ່? ຈັບແຂນກັນຢ້ານຫຼົງ. ຢາກຫຼາຍ ຄົນກໍບໍ່ຢາກຫຼາຍປານໃດເນາະທຸກຄົນ ເພາະວ່າມາສວຍ ມາສວຍມື້ນີ້. ຖ້າສາວເຂັມເຜື່ອເພິ່ນຊິແຕ່ງໂຕແລ້ວ. ໂອ້ຍ ແຕ່ງໂຕຕັ້ງແຕ່ 6 ໂມງ. ບໍ່? ແຕ່ງໂຕແຕ່ 6 ໂມງກຳລັງແລ້ວ. ໂອ້ຍ 7 8 ໂມງ ນີ້ກໍ 7 ໂມງປາຍລະ. ຝົນຕົກເລີຍ ທາງກໍຊິເປື້ອນແດ່. ຍ່າງໄວຫຼາຍເຈົ້າຫວາ. ໂອ້ຍ ໄປຊື້ສະລິບຍັງຊິຊື້. ເຮົາວ່າບໍ່ມີສະລິບບໍ່? ບໍ່ມີກໍບໍ່ຊື້ດອກ. ເພິ່ນຈະໄດ້ສະລິບ ເພິ່ນຈະໄດ້ສະລິບ ຈະໄດ້ກໍເອົາຕິ. ໃຫ້ສາວເຂັມ ໃຫ້ສາວເຂັມໄດ້ຊື້ໃຫ້. ໂອ້ຍ ລາວຍ່າງບໍ່ຖ້າເລີຍ. ໂອ້ ລາວໄປໄວອີ່ຫຼີ. ໄປໄວເນາະ ເຂົາບອກວ່າຈູງແຂນລາວໂລດ. ໂອ້ຍ ເອົາກູເລີຍ. ເຈົ້າເຫັນລາວເຂົ້າກ້ອງນຳອີກ. ໂອ້ ຄົນລະຢ່າງນະ. ຍ່າງໄວອີ່ຫຼີ ຍ່າງໄວເນາະ. ໂອ້ຍ ທາງນຳ. ລາວຊິໄປເອົາຫຍັງລະ? ໄປທາງໃດ ເພິ່ນເລາະໄປ. ຮະ? ໂອ້ ລາວຢາກຂະໜົມເນາະ. ໄປຊື້ຂະໜົມບໍ່? ຊື້ເຄື່ອງຂາຍ ຊື້ຂອງຂາຍ. ລາວຊິຊື້ຂະໜົມໄປສັ່ງເດນະ. ຖາມລາວຕິ ເຈົ້າກໍໄປຊອກເບິ່ງນຳລາວ. ປະລາວເລືອກເອົາເລີຍ. ຖືໃຫ້ລາວດອກ. ບໍ່? ມາຖືເຄື່ອງໃຫ້ລາວນຳມື້ນີ້ເນາະ. ມາຖືໃຫ້ລາວຊື່ໆດອກ. ຂາຍຢູ່ນີ້ແຫຼະ. ກໍເລີຍວ່າໄປເລືອກຊ່ອຍລາວພຸ້ນ. ໄປເລືອກຂະໜົມຢູ່ໃນ. ໄປຢືນຖ່າຍຢູ່ນີ້. ເຈົ້າບໍ່ຢາກໄດ້ຫຍັງບໍ່ເຈົ້າ? ໂອ້ຍ ຢາກກິນເຂົ້ານະ ຊື້ມາກິນ. ຢາກກິນເຂົ້າ. ມາເຮາະກໍຢາກເຂົ້າເລີຍເນາະ. ໂອ້ຍ ຢາກແລ້ວ ໄປກິນເຂົ້າເຊົ້າ. ຖ້າສາວເຂັມຈະສວຍ ໂຕເພິ່ນຊິແຕ່ງໂຕແລ້ວ. ໂອ້ຍ ຕື່ນມາແຕ່ເຊົ້າໆ ແຕ່ 6 ໂມງ ແຕ່ງໂຕຈົນ ໂອ້ 7 ໂມງ ຖ້າເປັນຊົ່ວໂມງ. ຝົນກໍຊິຕົກພໍຝົນ ໂອ້ຍ. ຕະຫຼາດເພິ່ນກໍກວ້າງໃຫຍ່. ກໍຄົນບໍ່ຫຼາຍນຳມັນ. ເອົາ ກໍມັນກໍແນວມາສວຍເດ້ ຄົນກໍບໍ່ຢາກຫຼາຍ. ຂາຍເສື້ອຜ້າ. ໄປເລືອກທາງ. ໂອ້ຍ ມານະເອີຍ. ໄປຊື້ຂະໜົມໄປຂາຍເນາະ. ກະສອບໜຶ່ງເລີຍນະ. ໄປ ເຈົ້າກໍລັກກິນນຳ ຖືນຳ ລັກກິນນຳ. ຈີກຢາຍເດັກນ້ອຍຕົວນີ້ແຫຼະ. ບໍ່? ລາວຊິຈີກຢາຍເດັກນ້ອຍແຖວນີ້. ເຂົາເບິ່ງມານະເຄື່ອງ. ຮະ? ເຈົ້າເຄື່ອງບໍ່? ບ່າວສຸກເລີຍຢາກໄດ້ກາງເກງໃນ. ບໍ່ນາ ຊື້ເສື້ອສອດອັນລະ. ຊື້ເສື້ອສອດໃຫ້. ເອົາບໍ່ແລ້ວ ລາວຊິຊື້ເສື້ອສອດໃຫ້. ຈັກບໍ່ແລ້ວເບີໃດໃສ່. ຈັກແລ້ວ ແນ່ ບໍ່ຈັກ ຊິບໍ່ຈັກບໍ່? ບໍ່ຮູ້ດອກ ບໍ່ຈັກຊ້ຳ. ເຂົາໄປທາງອີກ ແຮະ ເອົາຊິເບິ່ງຊິ. ບໍ່ນາ. ເອີຍ ອ້າຍຊື້ສະລິບ ແນວອື່ນກໍບໍ່ໃຫ້ຊື້. ເອີຍ ເອົ້າເນາະ ສະລິບເມຍຈີບ ເອີ ສະລິບເມຍຈີບ. ເອີ ໄປ ແບກຂະໜົມເປັນສອບ. ໂອ້ ພໍດີ ໂອ້ ແບກເລີຍນາງເອີຍ. ເອົາຫຍັງບາດນີ້? ຊື້ແນວກິນອັນໃດ? ກະຊື້ຕິ ໃຫ້ສາວເຂັມໄດ້ຊື້ໃຫ້ກິນ. ບໍ່ ໂອ້ຍ ເບິ່ງກະເປົານະ ມີແຕ່ເງິນ. ເອີ ກະເປົາໃຫຍ່ເນາະ. ໄປ ໄປ ຫາເລາະຊື້. ເພິ່ນຊື້ຫຍັງ? ຊື້ເຄື່ອງສຳອາງ. ແບກເອົາໂລດ ແບກເອົາໂລດ. ໂອ້ ລາວຊື້ເຄື່ອງສຳອາງ. ເອີ ຊື້ເຄື່ອງສຳອາງ ເສີມສວຍລາວເດ້. ມື້ນີ້ສາວເຂັມພາບ່າວສຸກມາເລາະຕະຫຼາດ ມາໃຫ້ຖືເຄື່ອງຊ່ອຍມື້ນີ້. ເອີ ໄປ ຊື້ຂະໜົມໄປຂາຍຢູ່ໂຮງຮຽນເນາະ. ເອີ ໂອ້ຍ ອັນນີ້ເດ້ ອັນນີ້ເດ້ ຊິໄປກິນອັນນີ້ ບໍ່ໄປນະ. ໄປ ສອງຄົນພວກເຮົາກໍຍ່າງໄວອີ່ຫຼີ ຍ່າງນຳກົ້ນກໍບໍ່ທັນ. ບໍ່ຊື້ຫຍັງໄປຝາກລູກບໍ່ ບ່າວສຸກນີ້? ເອີຍ ບໍ່ຊື້ດອກ ເອົາເງິນໃຫ້ມັນ. ເອົາເງິນໃຫ້ມັນລະ ໄປຊື້ເອງເນາະ. ບໍ່ ເອົາຊຸດແມ່ມັນດອກ. ຊຸດແມ່ມັນດອກ ສະເພາະວ່າຊຸດແມ່ມັນດອກ. ໂອ້ຍ ຊຸດລາວແຫຼະ. ເອີ ໄປ ໄປ. ກໍເມື່ອຍນຳ. ຊິເມືອບໍ່ບາດນີ້? ບໍ່ເອົາຫຍັງບໍ່ເຈົ້າ? ບໍ່ເອົາດອກ. ໄປ ໄປ ຂ້ອຍຢາກກິນລູກຊີ້ນ. ຂ້ອຍຢາກນ້ຳເຕົ້າຫູ້. ໂອ້ ໄປຕິສະ ມີຢູ່ບໍ່? ເຮົາບໍ່ໄດ້ມາ. ໂອ້ ລາວບໍ່ໄດ້ມາເນາະ. ບໍ່ມາກໍຊື້ນ້ຳປາຮ້ານີ້ແຫຼະ. ເອີ ບໍ່ມາກໍຊື້ນ້ຳປາຮ້າ. ເອີ. ເອີ ປາໝຶກຂາຍໄມ້ເທົ່າໃດ? 10,000 ກີບ. ເອົາສີ່. ເອົາແຕ່ແບບນີ້ບໍ່? ໂດຍ. ກິໂລ ອັນນີ້ກິໂລ 40,000. ເອີ ເອີ ຕໍ່ 70 ກໍໄດ້ດອກ ກໍໄດ້. ສາວເຂັມບໍ່ກິນບໍ່? ສາວເຂັມບໍ່ມັກກິນ. ສີ່ໄມ້ຕໍ່ 10. ໂອ້ຍ ອັນນີ້ 40,000 ນະ. 40,000 ເອີ ມາສຸກ ເພິ່ນຢາກກິນ ນັ້ນນະ. ເອົ້າ ຈະບອກໃຫ້ຖືຄືນອີກແລ້ວ. ຈະກິນອັນນີ້ ຊິກິນອັນນີ້. ໂອ້ ເອົາກິນເບິ່ງ ແຊບບໍ່? ເອີ ວ່າບໍ່ແຊບສົ່ງຄືນແລ້ວ. ເອີ ບໍ່ ເວົ້າກັບລາວພຸ້ນແລ້ວ ບໍ່ແຊບສົ່ງຄືນເດີ ວ່າຊີ້. ເອີ ມັນຍັງຊິມຢູ່. ເອີ ເມືອລະ ໄປ ໄປ. ເອົາໄປໜ້ອຍ. ບໍ່ ບໍ່ຢາກ ກິນໂລດ. ຊິເມືອເນາະທຸກຄົນເອີຍ ບາດນີ້. ສາວເຂັມລາວຮ້າຍເຈົ້າລະບໍ່? ລາວຍ່າງໄປໄວໆທາງນັ້ນ. ໂອ້ຍ ໃຫ້ຖືສ່ຳນີ້ກໍ ຮ້າຍ. ເອີ ໃຫ້ຖືຂະໜົມສ່ຳນັ້ນກໍຮ້າຍ. ໂອ້ຍ ຄົນລະແບກໜຶ່ງ. ເອີຍ ໃຫ້ຖືຂະໜົມ ຊື້ຂະໜົມຊອຍກໍຍ່າງໄປປະ. ເອີ ໂອ້ຍ ເອີ ເອີ ໄປ ໄປ. ເອີ. ຍ່າງຊ້າເນາະ. ວາງຂະໜົມກ່ອນ. ຕອນນີ້ລາວກໍຂາຍເຂົ້າປຸ້ນ ຊິເບິດແລ້ວເນາະ. ເອີ ຍັງບໍ່ຫຼາຍ. ໄປ ຈະບໍ່ກິນບໍ່ເຈົ້າ? ກິນ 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 ຢາກກິນນ້ຳຢູ່. ເອີ ເອີ ເອົາໄວ້ຖົງໜຶ່ງ. ເຊິ່ງເປັນຜູ້ຊ່ຽວຊານ ແລະ ປຣິຊຍາພື້ນເມືອງ. ເພິ່ນຊິກິນນ້ຳກ່ອນບັດນີ້. ຂາຍເອົາມາ ຂາຍເສື້ອຜ້າ. ເຈົ້ານີ້ຕິລະ ເຈົ້ານີ້ຕິລະ ເສື້ອງາມ. ແມ່ຄ້າຜູ້ທີ່ເຈົ້າກໍບໍ່ເປັນ. ເອີ ມີແຕ່ໂຕງາມນີ້. ເອີ ມີແຕ່ໂຕງາມ ມີແຕ່ໂຕງາມ. ຊື້ໃຫ້ອັນນັ້ນ ໃຫ້ກໍຊື້ໃຫ້ຜູ້ເຖົ້າ. ບໍ່ ບໍ່ສຸກ ເຫັນບໍ່ ສາວເຂັມເວົ້າ ຊື້ມາໃຫ້ແມ່ເຖົ້ານີ້ຕິຈັກໂຕ. ໂອ້ຍ ເອົາໂຕນີ້ແຫຼະເຮົາ. ເອົາໂຕໃດ? ເອົາໂຕນີ້ເລີຍບໍ່? ແມ່ເຖົ້າຊິໃສ່ໄດ້ບໍ່ແນວນີ້? ຈັກແລ້ວນະແມ່ເຖົ້າ. ບໍ່. ຊື້ໃຫ້ແລ້ວ ບໍ່ໃສ່ກໍແລ້ວເນາະ. ລອງເບິ່ງຫາເຈົ້າ ລອງເບິ່ງ. ຄືແລ້ວ. ເອົາສີນີ້ບໍ່ນະ? ຮະ? ເອົາສີນີ້ຄືບໍ່? ເຈົ້າຊິໃສ່ເອງເຈົ້າບໍ່? ລອງໃຫ້ແມ່ເຖົ້າດອກອັນນີ້. ບໍ່ ລອງໃຫ້ແມ່ເຖົ້າ. ເອົາແບບນີ້. ໂອ້ຍ ບໍ່ງາມນະແບບນັ້ນ. ໂອ້ຍ ນີ້ແລ້ວ ນີ້ແລ້ວ ເດ້ ແຕ່ແມ່ເຖົ້າຜູ້ນີ້ກໍຍັງເອົາ ແມ່ເຖົ້ານ້ອຍກໍຍັງເອົາ. ໂຕເທົ່າໃດລະ? ແມ່ເຖົ້າຊິມັກໃສ່ບໍ່? ຊື້ເອງແຫຼະ ພໍດີຊື້ໃຫ້ແມ່ເຖົ້າ. ບໍ່. ຊື້ນ້ຳ ຊິເອົານ້ຳອີ່ຫຍັງ ມັນຊິເບິດລະ. ນ້ຳກາເຟ. ກາເຟບໍ່? ໃຫ້ມັນຫຼາຍໜຶ່ງດອກ ມັນຕັດເຂົ້າ ມັນອັນນັ້ນມັດເຂົ້າ ເນາະ. ໂອ້ຍ ຜູ້ສາວ ແຊບບໍ່? ໃຫ້ບ່າວສຸກຊີມແດ່ຕິ. ໂອ້ຍ ບໍ່ນະ. ບໍ່. ນາຍຊື້ຂະໜົມກັບຊື້ຂະໜົມຊອຍກໍ ໂອ້ຍ ຍ່າງມາປະ. ເປັນສ່ຳນີ້ກໍຢາກຫາຍ. ຢາກຫາຍເນາະ. ຂາຍດີເນາະ ຊິເບິດລະ. ໄປ ໄປ ໄປ. ຊື້ເນາະມາ. ໂອ້ຍ ລາວຈະໄປຊື້ຈີນແຫຼະນີ້ນະ. ພວກເຮົາບໍ່ໄດ້ຍ່າງດອກ ມາເບິ່ງຊື່ໆດອກ. ບໍ່. ມາຍ່າງນຳເພິ່ນຊື່ໆດອກ. ໄດ້ແຕ່ອັນນັ້ນຫາບໍ່ເຈົ້າຫາ? ໂອ້ຍ ພໍແລ້ວ. ຮະ? ພໍແລ້ວ. ພໍແລ້ວ. ໄປລາວຊື້ດອກ. ຊື້ລູກຊີ້ນເນາະ. ໂອ້ ມາຍ່າງລາວ ຊື້ເຄື່ອງໄປຂາຍເຊົ້າ. ເອົາເນາະທຸກຄົນ ຕອນນີ້ເພິ່ນກໍຊື້ເຄື່ອງແລ້ວລະເນາະ ກໍຊິໄດ້ເມືອກ່ອນບາດນີ້. ໂອ້ຍ ແລ້ວ ປຸ້ນປັກຂະໜົມນະ. ໂອ້ຍ ຫຼາຍນຳຫຼັງ. ລືມໜ້າລືມຫຼັງເນາະ. ໂອ້ຍ ລືມເລີຍ ໄປນະ. ບໍ່ ລືມໜ້າລືມຫຼັງ. ໄປ ໄປ. ໃຫ້ລາວຊື້ ລາວຈະຂາຍນະເອີຍ. ບໍ່ ລາວຢາກຂາຍເນາະ. ໂອ້ຍ ລາວຢາກຂາຍແລ້ວ. ໄປເນາະທຸກຄົນ ນີ້ກະຊິໄດ້ຍ່າງເມືອ ບາດນີ້ກະຊິຂໍອະນຸຍາດປິດຄລິບກ່ອນເນາະ ມີແຕ່ວ່າພົບກັນຄລິບໜ້າ.